ຈະໄດ້ເມື່ອຍບໍ່? ເມື່ອຍແຕ່ມ່ວນ. ມ່ວນບໍ່? ທັງເມື່ອຍທັງມ່ວນ. ໄດ້ປາອີກ. ຜົນງານນີ້ເລືອດອອກ. ຊຽນເນາະ ບໍ່ເຄີຍລົງຈັກເທື່ອເດ້. ມີແຕ່ໄປລົງຕາມທຳມະຊາດເນາະ ໜອງແບບນີ້ບໍ່ລົງຈັກເທື່ອ ຫາກໍມາລົງມື້ນີ້. ດຽວເຮົາມາເບິ່ງນຳກັນເນາະ ໄດ້ຫຼາຍປານໃດເນາະ ຜົນງານມື້ນີ້. ທາງນີ້ກຳລັງຂົ້ວເນາະ ສະຖານທີ່. ໂອ້ ໄດ້ ຄືວ່າເຕັມຄຸນີ້ເນາະ ຄຸເບີ 16 ເຕັມເລີຍ ມີແຕ່ປານິນທັງນັ້ນ ປານິນທັງມວນ. ອັນນີ້ທາງນີ້ກໍຂົ້ວ ເປັນເມນູຫຍັງ? ຈີ່ຫອຍກໍມີເນາະ ຈີ່ຫອຍ ຈີ່ຫອຍ ແລ້ວກໍມີປູ. ຈ່ອຍຮີ ຈ່ອຍຮີ ນີ້ປູໂຕໃຫຍ່ໆນີ້ເລີຍ ກ້າມໃຫຍ່ໆນີ້ ປູອາລາສກາ. ອັນນີ້ເປັນຕົ້ມ ຕົ້ມຍຳ ອັນນີ້ຕົ້ມປາຊັກເກີເນາະ. ປາເສື້ອ ປາຊັກເກີ. ປານີ້ບໍ່ເຄີຍກິນຈັກເທື່ອເດ້ ປານີ້ ປາດູດຝຸ່ນ. ນີ້ສາມໂຕເຕັມໝໍ້ເລີຍເນາະ ໂຕໃຫຍ່ໆນີ້. ໂອ້ ຄັກໆໆໆ ໃສ່ຜັກອີເລີດ ຄັກໆໆ ຕົ້ມໃສ່ຜັກອີເລີດ ບໍ່ເຄີຍກິນຈັກເທື່ອເດ້ ຜັກໃສ່ປານີ້. ມາເດີພີ່ນ້ອງ ພີ່ນ້ອງກອງກອຍ ຊາວ FC ເນາະ ພີ່ນ້ອງກອງກອຍ ພີ່ນ້ອງ ໃສ່ແປ້ງນົວເດີ ແປ້ງນົວມາໃສ່ແບບກິນເລີຍ ໂອ້ຍ ດຽວນີ້ນະ. ມາກິນຊົມທຳມະຊາດນຳກັນເນາະ. ນີ້ທາງຊຽນເພິ່ນຂຶ້ນມາກໍເກັບພາບເນາະ ເປັນທີ່ລະລຶກ. ໄປເຊືອງ ບັນຍາກາດ ບັນຍາກາດກະ ໃສ່ວາຊາບິໄດ້ກິນ. ນີ້ວາຊາບິ ໃສ່ວາຊາບິກິນ ຄັກສຸດ. ອົມ ໜໍ່ ນີ້ເດີປາເດີ. ປາກໍໃສ່ປະມານນີ້ເນາະ ມື້ນີ້ເນາະ ໄດ້ ປານີ້ ອັນນີ້ ມັນປາລ້ຽງທຳມະຊາດເນາະ ບໍ່ໄດ້ໃຫ້ຫົວອາຫານ ມັນກໍເລີຍເປັນໂຕບໍ່ໃຫຍ່ປານໃດເນາະ ປະມານ 3-4 ໂຕໂລເນາະ. ລ້ຽງຕາມທຳມະຊາດ ບໍ່ໄດ້ໃຫ້ອາຫານ ໄດ້ໃຫ້ຂີ້ເປັດຂີ້ໄກ່ ມັນກໍຮັກໃຫຍ່ຫັ້ນແຫຼະ. ມັນກິນຫົວອາຫານອໍແກນິກເນາະ ມັນບໍ່ໄດ້ກິນ ແນວໃດດໍ ແນວໃດດໍ. ທາງສະບາຍເລີ Channel ຂອງເຮົາເນາະ. ນີ້ ອັນນີ້ເປັນຜູ້ບໍລິການເນາະ ມາເປັນເດັກເສີບໂດຍສະເພາະມື້ນີ້ ລ້າງຖ້ວຍໃຫ້ ຊື່ເດີ.